ສະບາຍດີ, ມື້ນີ້ອ້າຍຈະມາພາພວກນ້ອງໄປແກ້ບົດເລກທີ່ເຂົາເຈົ້າເຄີຍເສັງນັກຮຽນເກັ່ງປີ 2018-2019 ນີ້. ຄືອ້າຍຈະພາພວກນ້ອງໄປແກ້ຂໍ້ທີ 4 ຈົ່ງຄິດໄລ່ຄ່າຂອງ A ເທົ່າກັບ ສາມສ່ວນໃຫ້ໜຶ່ງເຟສ ບວກໃຫ້ສອງເຟສ ບວກສາມເຟສ ບວກໃຫ້ສີ່ສ່ວນໃຫ້ສອງເຟສ ບວກສາມເຟສ ບວກສີ່ເຟສ ບວກຫ້າສ່ວນໃຫ້ສາມເຟສ ບວກສີ່ເຟສ ບວກຫ້າເຟສ ບວກຕໍ່ໆໄປຈົນຮອດບວກໃຫ້ 2020 ສ່ວນໃຫ້ 2018 ເຟສ ບວກ 2019 ເຟສ ບວກ 2020 ເຟສ. ຂໍ້ນີ້ຈະເປັນຂໍ້ໜຶ່ງທີ່ມີຫຼາຍນ້ອງທີ່ແກ້ບໍ່ໄດ້ເນາະ. ສະນັ້ນ ມື້ນີ້ອ້າຍກໍເລີຍເອົາມາແກ້ໃຫ້ພວກນ້ອງມີເວລາ ແລະ ໄດ້ເຂົ້າໄປເບິ່ງເນາະ. ກ່ອນຈະແກ້ຂໍ້ນີ້ ອ້າຍຈະແນະນຳສູດທີ່ພວກນ້ອງຄວນຈະຈື່ ຄື n ແຟັກຕໍຣຽນ ເທົ່າກັບ ໜຶ່ງຄູນສອງຄູນສາມຄູນສີ່ ຄູນຕໍ່ໆໄປຈົນຮອດຄູນ n ລົບໜຶ່ງ ແລ້ວຄູນ n ເນາະ. ພົດຕໍ່ໜ້າຂອງ n ຕ້ອງເປັນ n ລົບໜຶ່ງ ນີ້ຄືສູດທີ່ພວກນ້ອງຕ້ອງໄດ້ຈື່ໄວ້. ແລະ ອ້າຍຈະເອົາຕົວຢ່າງຄື ເຮົາຕ້ອງຮູ້ຜັນປ່ຽນສູດ ຫຼືວ່າບົດເລກຄື ສີ່ເຟສນີ້ເຮົາສາມາດຂຽນເປັນສາມເຟສຄູນສີ່ ແລະ ສາມາດຂຽນອອກມາເປັນສອງເຟສຄູນສາມຄູນສີ່. ສະນັ້ນເຮົາຈຶ່ງສາມາດຜັນປ່ຽນໄປໄດ້. ຕົວຢ່າງ 10 ເຟສ ເຮົາສາມາດຂຽນເປັນເກົ້າເຟສຄູນໃຫ້ 10 ຫຼື ສາມາດຂຽນອອກມາເປັນແປດເຟສຄູນໃຫ້ເກົ້າຄູນ 10 ນີ້. ຖ້າພວກນ້ອງຮູ້ຜັນປ່ຽນແບບນີ້ ນ້ອງຈຶ່ງສາມາດໄປໄລ່ຂໍ້ຢູ່ເທິງນີ້ໄດ້ເນາະ. ສະນັ້ນ ເຮົາຈະໄປໄລ່ຂໍ້ນີ້ແຕ່ລະບົດນີ້ໄປ ມັນຈະຫຍຸ້ງຍາກໃຫ້ເຮົາເນາະ. ສະນັ້ນ ເຮົາຕ້ອງໄປຊອກຫາພົດທົ່ວໄປ ຫຼືວ່າຊອກຫາພົດທີ່ຄ້າຍຄືກັບພົດໃດພົດໜຶ່ງຢູ່ໃນນີ້ ຄືເຮົາຈະໃຊ້ພົດທົ່ວໄປ ຄື ຕົວນີ້ເປັນສາມ ຢູ່ນີ້ຈະເປັນສາມເຟສແມ່ນບໍ່? ສະນັ້ນຢູ່ນີ້ເຮົາຈະຂຽນ n ຢູ່ນີ້ເປັນ n ເຟສ ຕໍ່ໜ້າ n ຕ້ອງເປັນ n ລົບໜຶ່ງ ຕໍ່ໜ້າ n ລົບໜຶ່ງຕ້ອງເປັນ n ລົບສອງນີ້. ສະນັ້ນຈາກຕົວນີ້ເຮົາຈະຂຽນໄດ້ຕາມຕົວນີ້ ຄື n ເຮົາຂຽນຄືເກົ່າ ແຕ່ວ່າ n ລົບສອງເຟສ ເຮົາກໍເອົາ n ລົບສອງອອກມາເປັນສ່ວນຄູນ ແລ້ວ n ລົບໜຶ່ງເຟສ ເຮົາສາມາດຂຽນຕາມຕົວນີ້ ຄື n ລົບໜຶ່ງເຟສ ເຮົາສາມາດຂຽນເປັນ n ລົບສອງເຟສຄູນໃຫ້ n ລົບໜຶ່ງ ແມ່ນຕິ? ແລ້ວ n ເຟສນີ້ເຮົາສາມາດຂຽນອອກມາເປັນ n ລົບສອງເຟສຄູນໃຫ້ n ລົບໜຶ່ງຄູນ n ນີ້. ສະນັ້ນຢູ່ບ່ອນນີ້ຈຶ່ງມີວ່າ n ລົບສອງເຟສອອກມາເປັນສ່ວນຄູນແລ້ວ ຢູ່ນີ້ຈຶ່ງຍັງເຫຼືອໜຶ່ງ ເພາະວ່າເຮົາຈະເອົາຕົວນີ້ອອກມາເປັນສ່ວນຄູນແລ້ວຍັງເຫຼືອໜຶ່ງ. ແລ້ວຕໍ່ໄປເຮົາເອົາ n ລົບສອງເຟສອອກມາເປັນສ່ວນຄູນແລ້ວ ຢູ່ບ່ອນນີ້ຈຶ່ງຍັງເຫຼືອ n ລົບໜຶ່ງ ຍ້ອນວ່າໄດ້ຈາກຕົວນີ້. ແລ້ວຢູ່ບ່ອນນີ້ຄື n ເຟສນີ້ເຮົາຂຽນເປັນ n ລົບສອງເຟສຄູນໃຫ້ n ລົບໜຶ່ງຄູນ n ສະນັ້ນເຮົາເອົາ n ລົບສອງເຟສອອກມາເປັນສ່ວນຄູນແລ້ວ ຢູ່ນີ້ຈຶ່ງຍັງເຫຼືອ n ລົບໜຶ່ງຄູນ n ນີ້. ຫຼັງຈາກນັ້ນ n ລົບ n ຄູນເຂົ້າຈະໄດ້ n ກຳລັງສອງລົບ n ສະນັ້ນ n ລົບ n ຢູ່ນີ້ຈະເທົ່າສູນ ໜຶ່ງລົບໜຶ່ງນີ້ກໍເທົ່າສູນ ສະນັ້ນຢູ່ບ່ອນນີ້ເຮົາຈຶ່ງໄດ້ ນີ້ຄືໄດ້ n ສ່ວນໃຫ້ n ລົບສອງເຟສຄູນໃຫ້ n ກຳລັງສອງນີ້. ຫຼັງຈາກນັ້ນເຮົາສັງເກດເຫັນວ່ານີ້ມີ n ຢູ່ນີ້ n ກຳລັງສອງ ເຮົາຈະຮ່ອມໄດ້ n ຕົວໜຶ່ງໄປ ຢູ່ເທິງຍັງເຫຼືອໜຶ່ງ ຢູ່ລຸ່ມຍັງເຫຼືອ n ລົບສອງເຟສຄູນໃຫ້ n ນີ້. ຫຼັງຈາກນັ້ນເຮົາຈະຄູນທັງເທິງທັງລຸ່ມໃຫ້ n ລົບໜຶ່ງເຂົ້າ ເຮົາຈະໄດ້ຕາມຕົວນີ້. ແລ້ວເຮົາສາມາດຂຽນຕົວຢູ່ລຸ່ມນີ້ຄື n ລົບສອງເຟສຄູນໃຫ້ n ລົບໜຶ່ງຄູນ n ເຮົາສາມາດຂຽນເປັນ n ເຟສ ຢູ່ເທິງນີ້ n ລົບໜຶ່ງຂຽນຄືເກົ່າເນາະ. ສະນັ້ນຢູ່ນີ້ n ລົບໜຶ່ງສ່ວນໃຫ້ n ເຟສ ເຮົາສາມາດຂຽນອອກມາເປັນ n ສ່ວນໃຫ້ n ເຟສລົບໃຫ້ໜຶ່ງສ່ວນໃຫ້ n ເຟສເນາະ. ສະນັ້ນຕົວນີ້ຢູ່ລຸ່ມນີ້ເຮົາ n ເຟສ ເຮົາຂຽນເປັນ n ລົບໜຶ່ງເຟສຄູນ n ເພື່ອໃຫ້ n ນີ້ຮ່ອມໄປ ແລ້ວໜຶ່ງສ່ວນໃຫ້ n ເຟສຂຽນຄືເກົ່າ. ຕອນນີ້ n ຮ່ອມໄປ ຈະຍັງເຫຼືອໜຶ່ງສ່ວນໃຫ້ n ລົບໜຶ່ງເຟສລົບໃຫ້ໜຶ່ງສ່ວນໃຫ້ n ເຟສນີ້ເນາະ. ນີ້ ດັ່ງນັ້ນເຮົາໄດ້ n ສ່ວນໃຫ້ n ລົບສອງເຟສບວກໃຫ້ n ລົບໜຶ່ງເຟສບວກ n ນີ້ຈະເທົ່າກັບໜຶ່ງສ່ວນໃຫ້ n ລົບໜຶ່ງເຟສລົບໃຫ້ໜຶ່ງສ່ວນ n ເຟສນີ້. ຫຼັງຈາກທີ່ພວກນ້ອງຜັນປ່ຽນໄດ້ມາຮອດຈຸດນີ້ແລ້ວ ເຮົາຈະໄປຂຽນຕົວນີ້ຄື A ເທົ່າກັບສາມສ່ວນຕົວນີ້ ບວກສີ່ສ່ວນ ບວກຫ້າສ່ວນຕົວນີ້ ຈົນຮອດ 2020 ສ່ວນຕົວນີ້ ເຮົາຈະຜັນປ່ຽນແຕ່ລະພົດນີ້ຕາມສູດຕົວນີ້ ນີ້ n ນີ້ n ເຟສ ນີ້ສາມ ຮອດສາມເຟສ ສະນັ້ນເຮົາຈະຂຽນຕາມຕົວນີ້ ເຮົາໄດ້ພົດທີໜຶ່ງຄືສາມສ່ວນໃຫ້ຕົວນີ້ ເຮົາສາມາດຜັນປ່ຽນຕາມສູດນີ້ຄືໄດ້ໜຶ່ງສ່ວນໃຫ້ສາມລົບໜຶ່ງເຟສ ຫຼືວ່າໜຶ່ງສ່ວນໃຫ້ສອງເຟສ ລົບໃຫ້ໜຶ່ງສ່ວນສາມເຟສ ນີ້ຄືພົດທຳອິດນີ້. ແລ້ວຕໍ່ໄປເຮົາບວກກັບສີ່ສ່ວນໃຫ້ຕົວນີ້ ເຮົາສາມາດຂຽນອອກມາເປັນໜຶ່ງສ່ວນໃຫ້ສາມເຟສ ລົບໃຫ້ໜຶ່ງສ່ວນສີ່ເຟສນີ້. ແລ້ວພົດຕໍ່ໄປ ພົດທີສາມນີ້ ຫ້າສ່ວນໃຫ້ຕົວນີ້ ເຮົາສາມາດຂຽນອອກມາເປັນໜຶ່ງສ່ວນໃຫ້ສີ່ເຟສ ລົບໃຫ້ໜຶ່ງສ່ວນຫ້າເຟສ ແລະ ບວກຕໍ່ໆໄປນີ້. ແລ້ວພົດຕໍ່ໄປຂອງພົດທີ 2020 ນີ້ຈະເປັນ 2019 ສະນັ້ນຈະຂຽນໄດ້ອອກມາເປັນໜຶ່ງສ່ວນ 2018 ເຟສ ລົບໃຫ້ໜຶ່ງສ່ວນ 2019 ແລະ ພົດສຸດທ້າຍນີ້ຄືພົດຂອງ 2020 ນີ້ຈະອອກຢູ່ໜຶ່ງສ່ວນ 2019 ເຟສ ລົບໃຫ້ໜຶ່ງສ່ວນ 2020 ນີ້. ສະນັ້ນເຮົາສັງເກດຕົວນີ້ ນີ້ມີໜຶ່ງສ່ວນສອງເຟສ ແຕ່ລະພົດນີ້ບໍ່ມີໜຶ່ງສ່ວນສອງເຟສແລ້ວ ຈະຍັງເຫຼືອຕົວນີ້ ບໍ່ມີຕົວບວກເນາະ ແຕ່ຕົວລົບໜຶ່ງສ່ວນສອງ ໜຶ່ງສ່ວນສາມເຟສນີ້ກັບບວກໜຶ່ງສ່ວນສາມເຟສນີ້ຈະລົບກັນໄປເທົ່າສູນ ລົບໜຶ່ງສ່ວນສີ່ເຟສກັບບວກໜຶ່ງສ່ວນສີ່ເຟສກໍໝົດໄປ. ຕໍ່ໄປຍັງເຫຼືອຕົວລົບໜຶ່ງສ່ວນຫ້າເຟສນີ້ ມັນກໍຊິມີຕົວຕໍ່ໄປນີ້ລົບກັນໄປໝົດ. ສະນັ້ນ ຈົນຮອດຢູ່ຈຸດນີ້ ຢູ່ຕໍ່ໜ້ານີ້ຈະມີພົດລົບໜຶ່ງສ່ວນ 2018 ເຟສ ມັນກະຮອນກັບຕົວນີ້ ແລະ ຕໍ່ໄປລົບໜຶ່ງສ່ວນ 2019 ເຟສ ກະບວກກັບຕົວໜຶ່ງສ່ວນ 2019 ນີ້ກະເທົ່າສູນ. ສະນັ້ນສຸດທ້າຍຈະຍັງເຫຼືອແຕ່ໜຶ່ງສ່ວນ 2020 ເຟສນີ້. ສະນັ້ນ A ຂອງເຮົາຄື ຈະເທົ່າກັບໜຶ່ງສ່ວນສອງເຟສ ຫຼືວ່າເທົ່າໜຶ່ງສ່ວນສອງເນາະ ແລະ ລົບໃຫ້ໜຶ່ງສ່ວນ 2020 ເຟສນີ້. ສະນັ້ນຄຳຕອບທີ່ເຮົາຊອກຄື A ເທົ່າໜຶ່ງສ່ວນສອງລົບໃຫ້ໜຶ່ງສ່ວນ 2020 ເຟສເນາະ. ນີ້ຄືຂໍ້ທີສີ່ທີ່ອ້າຍຈະແນະນຳໃຫ້ພວກນ້ອງເບິ່ງຫັ້ນ.